ລາຍລະອຽດກ່ຽວກັບເຮືອໂດຍສານຫຼົ້ມຢູ່ເມືອງປາກອູ ແຂວງຫຼວງພະບາງ ມີທັງໝົດ 147 ຄົນ, ສູນຫາຍສາມຄົນ. ພະແນກໂຍທາທິການ ແລະ ຂົນສົ່ງແຂວງຫຼວງພະບາງ ຂໍຖືເປັນກຽດຢ່າງສູງ ຮຽນລາຍງານມາຍັງທ່ານເພື່ອຊາບ ກ່ຽວກັບອຸບັດຕິເຫດເຮືອຈົມໃນຄັ້ງວັນທີ 18 ທັນວາ 2025 ຢູ່ແກ້ງເລືອກ ເມືອງປາກອູ ແຂວງຫຼວງພະບາງ ຄື ໃນເວລາ 9 ໂມງ 30 ນາທີ ຂອງວັນທີ 18 ທັນວາ 2025 ໄດ້ມີເຮືອໂດຍສານສາຍຕ່າງປະເທດ ໝາຍເລກທະບຽນ ອສ 0120 ອອກຊື່ທ້າວເຄນ ຢູ່ບ້ານແກ້ງຮ່າງໃຫຍ່ ເມືອງຈອມເພັດ ແຂວງຫຼວງພະບາງ ຮັບແຂກຈາກເມືອງປາກແບງ ແຂວງອຸດົມໄຊ ເດີນທາງມາສົ່ງຜູ້ໂດຍສານຢູ່ທ່າເຮືອບ້ານດອນໃໝ່ ນະຄອນຫຼວງພະບາງ ແຂວງຫຼວງພະບາງ. ມາຮອດເວລາປະມານ 15 ໂມງ 45 ນາທີຂອງວັນດຽວກັນ, ເຮືອລຳດັ່ງກ່າວໄດ້ລ່ອງລົງມາຮອດແກ້ງເລືອກ ເຂດກ້ອງຖ້ຳຕິ່ງ ເມືອງປາກອູ, ແຕ່ຫຼັກໝາຍການເດີນເຮືອຢູ່ຈຸດດັ່ງກ່າວ ແມ່ນໄດ້ຖືກເຮືອລຳອື່ນຕຳລົ້ມໄປກ່ອນໜ້ານັ້ນແລ້ວ, ຈຶ່ງເຮັດໃຫ້ນາຍທ້າຍເຮືອເບິ່ງບໍ່ເຫັນ ແລະ ບໍ່ສາມາດກະໄລຍະທາງເດີນເຮືອໄດ້, ເຮັດໃຫ້ເຮືອເຂົ້າໃກ້ຝັ່ງເກີນໄປ ແລ້ວໄປຕຳໃສ່ກ້ອນຫີນທີ່ຢູ່ພື້ນນ້ຳ. ຫຼັງຈາກນັ້ນປະມານ 20 ຫາ 30 ນາທີຕໍ່ມາ, ເຮືອຈຶ່ງໄດ້ຈົມລົງຢູ່ຈຸດດັ່ງກ່າວ. ຫຼັງຈາກໄດ້ຮັບແຈ້ງເຫດ, ພະແນກໂຍທາທິການ ແລະ ຂົນສົ່ງ ໄດ້ຊີ້ນຳຂະແໜງວິຊາການ ສົມທົບກັບສະມາຄົມເຮືອຫຼວງພະບາງ ແລະ ຫ້ອງການໂຍທາທິການ ແລະ ຂົນສົ່ງເມືອງປາກອູ ລົງສະຖານທີ່ຕົວຈິງ ເພື່ອຊ່ວຍເຫຼືອທັນທີ. ໄດ້ນຳໃຊ້ເຮືອຈຳນວນສອງລຳ ເພື່ອຊ່ວຍເອົາຜູ້ໂດຍສານຄົນລາວ, ຄົນຕ່າງປະເທດ ແລະ ເຄື່ອງຈຳນວນໜຶ່ງ ມາຂຶ້ນຢູ່ທ່າເຮືອບ້ານດອນໃໝ່, ພ້ອມທັງຈັດສັນລົດເມ 15 ບ່ອນນັ່ງ, ລົດເມຂຽວ ຂອງບໍລິສັດໂຊກປະເສີດຈຳນວນຫົກຄັນ ໄປສົ່ງຢູ່ຈຸດຕະຫຼາດກາງຄືນນະຄອນຫຼວງພະບາງ ແລະ ສົ່ງຊາວຕ່າງປະເທດເພດຊາຍຈຳນວນໜຶ່ງຄົນ ໄປສະຖານີຕຳຫຼວດ ເພື່ອໄປແຈ້ງເສຍຫາຍໃຫ້ເຈົ້າໜ້າທີ່ຕຳຫຼວດກວດຄົນເຂົ້າອອກເມືອງ, ເຊິ່ງມີລາຍລະອຽດຄື ໜຶ່ງ, ຜ່ານການສັງລວມກວດກາລາຍຊື່ຜູ້ໂດຍສານທັງໝົດ ສາມາດສັງລວມໄດ້ຄື ຈຳນວນຜູ້ໂດຍສານຕົ້ນທາງທີ່ຂຶ້ນຢູ່ທ່າເຮືອປາກແບງ ແຂວງອຸດົມໄຊ ມີທັງໝົດ 125 ຄົນ, ໃນນັ້ນມີຜູ້ໂດຍສານທີ່ເປັນຊາວຕ່າງປະເທດ 118 ຄົນ, ຄົນລາວເຈັດຄົນ, ຜູ້ໂດຍສານສາມຄົນ, ລູກເຮືອສາມຄົນ ແລະ ນາຍທ້າຍເຮືອໜຶ່ງຄົນ. ຈຳນວນຜູ້ໂດຍສານທີ່ຂຶ້ນຢູ່ຕາມບັນດາບ້ານຂອງສາຍທາງ ມີທັງໝົດ 22 ຄົນ, ເປັນຄົນລາວທັງໝົດ. ລວມຜູ້ໂດຍສານທີ່ຢູ່ເທິງເຮືອ, ລວມທັງລູກເຮືອ ແລະ ນາຍທ້າຍເຮືອ ມີທັງໝົດ 147 ຄົນ. ສອງ, ຜ່ານການກວດກາລາຍຊື່ຂອງຜູ້ໂດຍສານຕົວຈິງ ກ່ອນຈະຂຶ້ນລົດເມຂຽວເພື່ອໄປສົ່ງຢູ່ຈຸດສູນກາງຕະຫຼາດກາງຄືນນະຄອນຫຼວງພະບາງ ສາມາດສັງລວມໄດ້ຄື ຜູ້ໂດຍສານຕ່າງປະເທດຈຳນວນ 118 ຄົນ, ຜູ້ໂດຍສານລາວ 19 ຄົນ, ນາຍທ້າຍເຮືອໜຶ່ງຄົນ ແລະ ລູກເຮືອສາມຄົນ. ບໍ່ພົບເຫັນຈຳນວນສາມຄົນ ເປັນສາມແມ່ລູກ. ຜູ້ເປັນແມ່ຊື່ນາງປານີເຮີ ຢູ່ບ້ານຄົກແອກ ເມືອງຫົງສາ ແຂວງໄຊຍະບູລີ ແລະ ລູກນ້ອຍສອງຄົນ ເຊິ່ງຍັງບໍ່ຮູ້ລາຍລະອຽດເທື່ອ. ເຈົ້າຂອງເຮືອ ແລະ ສະມາຄົມເຮືອເມືອງປາກອູ ໄດ້ເຝົ້າລະວັງ ແລະ ຊອກຄົ້ນແຕ່ມື້ເກີດເຫດຈົນເຖິງປັດຈຸບັນ ແມ່ນຍັງບໍ່ທັນພົບເທື່ອ. ສາມ, ຜົນເສຍຫາຍຂອງອຸບັດຕິເຫດຄັ້ງນີ້ມີ ເຮືອລຳດັ່ງກ່າວແມ່ນຫັກເຄິ່ງ ແລະ ຈົມລົງນ້ຳຂອງ ເສຍຫາຍໝົດລຳ. ລົດຈັກຈຳນວນໜຶ່ງຄັນຈົມໄຫຼນ້ຳ ກຳລັງຊອກຄົ້ນ. ກະເປົາເດີນທາງ, ໜັງສືເດີນທາງ, ຄອມພິວເຕີ ແລະ ໂທລະສັບຂອງຜູ້ໂດຍສານຈຳນວນໜຶ່ງຈົມລົງນ້ຳ ກຳລັງຊອກຄົ້ນ. ສີ່, ສຳລັບການກວດກາຂໍ້ມູນດ້ານຄວາມປອດໄພ, ພະແນກໂຍທາທິການ ແລະ ຂົນສົ່ງແຂວງຫຼວງພະບາງ ໄດ້ປະສານສົມທົບກັບພະແນກໂຍທາທິການ ແລະ ຂົນສົ່ງແຂວງອຸດົມໄຊ ເພື່ອໃຫ້ທາງຂະແໜງວິຊາການລາຍງານຂໍ້ມູນລະອຽດກ່ຽວກັບເຮືອ, ເນື່ອງຈາກວ່າຕົ້ນທາງການປ່ອຍເຮືອ, ຂໍ້ມູນທາງດ້ານເຕັກນິກເຮືອ ແມ່ນທາງສະມາຄົມເຮືອແຂວງອຸດົມໄຊ ແລະ ພະແນກໂຍທາທິການ ແລະ ຂົນສົ່ງແຂວງອຸດົມໄຊເປັນຜູ້ຄຸ້ມຄອງ. ຖ້າໄດ້ຂໍ້ມູນລາຍລະອຽດ ຈະໄດ້ລາຍງານທ່ານເພື່ອຮັບຊາບຕື່ມ.